ການດູດເຫຼົ້າໄຫກະຈະມີເປັນຊຸດເປັນຊຸດພີ່ນ້ອງ ກະຈະປ່ຽນກັນໄປເນາະ. ກະຄົນໜຶ່ງນີ້ກະຈະເອົາປະມານຈອກໜຶ່ງ ຫຼືວ່າສອງຈອກພີ່ນ້ອງເນາະ. ນີ້ຄົນທີ່ວ່າໃສ່ນ້ຳ ຫຼືວ່າເພິ່ນວ່າເປັນໃສ່ແປ້ງເນາະ ແຕ່ວ່າເພິ່ນເຕີມນ້ຳນີ້ ຄົນໜຶ່ງກະຈະໃສ່ຈອກໜຶ່ງ. ດູດໝົດຈອກໜຶ່ງ ຫຼືວ່າສອງຈອກ ແລ້ວກະແມ່ນໝົດອັດຕາພີ່ນ້ອງເນາະ. ຄົນໃໝ່ດູດຕໍ່. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ເນາະ ຄູດອຍຢູ່ລະຫວ່າງທາງພີ່ນ້ອງເອີຍເນາະ. ນີ້ເປັນເສັ້ນທາງທີ່ວ່າໄປບ້ານພູວຽງໄຊພີ່ນ້ອງເອີຍເນາະ. ຖ້າຫາກວ່າໃຜຍັງຈື່ກັນໄດ້ພີ່ນ້ອງເນາະ ກະຄືທາງໂຕນີ້ກະຄືເປັນທາງໄປບ້ານຂອງເອື້ອຍພອນກັບນ້ອງອ້າຍພີ່ນ້ອງເນາະ. ກະຄືມື້ນີ້ເປັນມື້ສັນວັນດີ ກະຄືເອື້ອຍພອນເພິ່ນຂຶ້ນເຮືອນໃໝ່ພີ່ນ້ອງເອີຍເນາະ. ເຊິ່ງວ່າເປັນເຮືອນໃໝ່ທີ່ວ່າຜູ້ໃຫຍ່ໃຈບຸນເພິ່ນສົມທົບທຶນກັນມາ ແລ້ວກະເຮັດໃຫ້ເອື້ອຍພອນພີ່ນ້ອງເນາະ. ແລ້ວກະມື້ນີ້ເອື້ອຍພອນເພິ່ນກະໄດ້ໂທບອກຄູດອຍວ່າໃຫ້ມາຂຶ້ນເຮືອນໃໝ່ນຳເນາະ. ນີ້ຄູດອຍກະບໍ່ມີຫຍັງທີ່ວ່າຈະໄປຝາກໄປຕ້ອນເພິ່ນ ກະຊື້ກະຄືໂຕນີ້ເປັນຜ້າຫົ່ມ ແລ້ວກະອາດຈະເປັນເກືອເປັນແປ້ງນົວພີ່ນ້ອງເອີຍເນາະ. ຄວາມຈິງສິ່ງທີ່ວ່າຄູດອຍຢາກຊື້ໃຫ້ເອື້ອຍພອນນີ້ຫຼາຍຢູ່ພີ່ນ້ອງເນາະ ແຕ່ວ່າເນື່ອງຈາກວ່າແມ່ນງົບເຮົາມັນບໍ່ພຽງພໍພີ່ນ້ອງເອີຍເນາະ. ເຊິ່ງວ່າຜ້າຫົ່ມໂຕນີ້ ແລ້ວກະກັບເກືອແປ້ງນົວຢູ່ໃນເບາະລົດເນາະພີ່ນ້ອງເນາະ ກະເປັນເງິນຂອງແມ່ສົມຫວັງເພິ່ນພີ່ນ້ອງ ຢູ່ທາງປະເທດສະວິດເຊີແລນເນາະ. ເປັນເງິນທີ່ວ່າເຫຼືອຈາກຊື້ສັງກະສີຕໍ່ຫ້ອງຄົວພີ່ນ້ອງເອີຍເນາະ. ຄູດອຍກະມາຊື້ເປັນຜ້າຫົ່ມ ແລ້ວກະເປັນເກືອເປັນແປ້ງນົວເນາະ. ຢາກຈະຊື້ຫຼາຍກວ່ານັ້ນ ແຕ່ວ່າງົບມັນບໍ່ພຽງພໍພີ່ນ້ອງເອີຍເນາະ. ກະຍັງເປັນສາດ ເປັນໝໍ້ ເປັນຖ້ວຍ ເປັນບ່ວງແບບນີ້ນະເນາະ. ກະດຽວນີ້ກະຍັງຢູ່ການລະຫວ່າງເດີນທາງພີ່ນ້ອງເອີຍເນາະ. ນີ້ ຢູ່ພີ້ກະຈະເປັນໄຮ່ທີ່ວ່າພໍ່ແມ່ພີ່ນ້ອງເພິ່ນຖາງພີ່ນ້ອງເນາະ. ນີ້ອາຊີບຫຼັກໆເລີຍແຫຼະ. ນີ້ ພຸ້ນ ຢູ່ພຸ້ນກະເປັນໄຮ່ ສ່ວນທາງທີ່ວ່າເຮົາຈະໄປນີ້ກະເປັນທາງນ້ອຍໆພີ່ນ້ອງເອີຍເນາະ. ກະດຽວເປັນຈັ່ງໃດຄູດອຍຈະອັບເດດທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແລ້ວກະໄປພົບໄປພໍ້ກັນຢູ່ທີ່ບ້ານຂອງເອື້ອຍພອນພຸ້ນເລີຍເນາະ. ລົງດອຍຢ່າງດຽວພີ່ນ້ອງເອີຍ. ສຸດຍອດອີ່ຫຼີ. ປາໂທ້ ທາງແຄມທາງນີ້ກະຄືເປັນໄຮ່ພີ່ນ້ອງເນາະ. ຊາວບ້ານເພິ່ນຖາງໄຮ່ເປັນທີ່ຮຽບຮ້ອຍ. ໂອ້ ບ່ອນນີ້ຄວາມໂຄ້ງໂອ້ ສຸດເລີຍ. ເປັນທາງນ້ອຍໆ ເປັນຂຸມເປັນຮ່ອງພີ່ນ້ອງເນາະ. ໂທ້ ບົນດອຍ ຍອດເລີຍ. ລົງດອຍແລ້ວກະຂຶ້ນດອຍພີ່ນ້ອງເອີຍເນາະ. ບ່ອນນີ້ກະຈະເປັນຂົວນະພີ່ນ້ອງ. ໂທ້ ເປັນຕາຢ້ານຂະໜາດ. ຕ້ອງຄ່ອຍໆໄປເນາະພີ່ນ້ອງເນາະ. ນີ້ ຕອນນີ້ກະຈະເປັນແມ່ນ້ຳ ນີ້ ໂທ້ ເປັນຕາຢ້ານຂະໜາດພີ່ນ້ອງ. ໄປທາງນີ້ ໂອ້ຍ ນີ້ ທາງນີ້ກໍເປັນທາງນ້ອຍໆ ພີ່ນ້ອງເນາະ. ນີ້ ທາງນີ້ກໍຈະເປັນເຫວ ຖ້າຂີ່ແລ້ວກໍຜິດພາດແລ້ວແມ່ນແລ້ວເລີຍພີ່ນ້ອງເນາະ. ນີ້ ໂອ້ ເປັນດອຍ ລົດກໍບໍ່ຂຶ້ນ. ນີ້ ປັນເຫວພີ່ນ້ອງເນາະ. ທາງຄວາມນ້ອຍ ທາງລົງກໍເປັນເຫວ. ໂອເຄພີ່ນ້ອງເນາະ ກະດຽວນີ້ຄູດອຍມາຮອດຢູ່ທີ່ບ້ານພູວຽງໄຊ ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ ທາງນີ້ກະຈະເປັນບ້ານເກົ່າຂອງເອື້ອຍພອນພີ່ນ້ອງເນາະ. ນີ້ກະມ້າງອອກເປັນທີ່ຮຽບຮ້ອຍບ່ອນນີ້ເນາະ. ນີ້ ບໍ່ເຫຼືອຫຍັງເລີຍເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງກໍຄືຂຶ້ນໄປຢູ່ບ້ານໃໝ່ຂອງເອື້ອຍພອນພຸ້ນແຫຼະພີ່ນ້ອງເນາະ. ພຸ້ນ ຢູ່ເທິງພຸ້ນແຫຼະ. ດຽວເຮົາມາເອົາຂອງຝາກຂອງຕ້ອນກ່ອນເນາະ. ນີ້ ຕົວນີ້ກໍຈະເປັນເກືອກັບແປ້ງນົວພີ່ນ້ອງເນາະ. ບໍ່ມີຫຍັງ ເພື່ອວ່າຈະຝາກເອື້ອຍພອນເພິ່ນ. ກັບຕົວນີ້ເນາະ ກໍຄືຜ້າຫົ່ມ ນີ້ພີ່ນ້ອງເນາະ. ປາໂທ້ ນີ້ ດຽວເຮົາຈະເມືອຢູ່ທີ່ເຮືອນຂອງເອື້ອຍພອນ. ກວ່າຊິມາຮອດເຮືອນຂອງເອື້ອຍພອນກໍ ໂອ້ ບໍ່ທຳມະດາພີ່ນ້ອງເອີຍ ເພາະວ່າທາງມັນຂຶ້ນດອຍແບບນີ້ເນາະ. ຢູ່ພຸ້ນ ຢູ່ພຸ້ນມັນມີສຽງເພງພີ່ນ້ອງ ບໍ່ຮູ້ວ່າມັນຊິເຂົ້າຢູ່ໃນນີ້ຫຼືບໍ່ຫັ້ນນະ. ປາໂທ້ ຫອບພີ່ນ້ອງ ທາງຂຶ້ນບ້ານເອື້ອຍພອນບໍ່ທຳມະດາ. ໂອ້ຍ ເມື່ອຍ. ນີ້ກໍຈະມີຄົນຫຼາຍ. ໂອ້ ເມື່ອຍ ໂອ້ ເມື່ອຍ. ສະບາຍດີ. ທຸກຄົນ ສະບາຍດີ ສະບາຍດີ. ໂດຍ. ໂດຍ ໂດຍ ດຽວ ຍັງເມື່ອຍ ຍັງເມື່ອຍ. ເຕັ້ນ ກໍຈະມີຊາວບ້ານເພິ່ນກໍມາຮ່ວມຍິນດີນຳ. ໂດຍ ໂດຍ. ໂທ້ ເບິ່ງ ລາວໄຫ້ ຈັກໄຫ້ນີ້? ຍັງຫຼາຍນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ ເຈັດ ແປດໂຕ ໜູປຶດເນໂຣຈະກຽມ ຂ້າງຕຽງອີທັງເປົ່າເປີ. ຢູ່ໃນເພິ່ນຍັງເວົ້າວຽກພີ່ນ້ອງເອີຍເນາະ. ດູພ້ອມກັນພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ ພ້ອມກັນເລີຍ. ນີ້ເນາະພີ່ນ້ອງ ກະການດູດເຫຼົ້າໄຫ້ກະຈະມີເປັນຊຸດເປັນຊຸດພີ່ນ້ອງ ກະຈະປ່ຽນກັນໄປເນາະ. ກະຄົນໜຶ່ງນີ້ກະຈະເອົາປະມານຈອກໜຶ່ງ ຫຼືວ່າສອງຈອກພີ່ນ້ອງເນາະ. ນີ້ ຄົນທີ່ວ່າໃສ່ນ້ຳ ຫຼືວ່າເພິ່ນວ່າເປັນໃສ່ແປ້ງເນາະ ແຕ່ວ່າເປັນເຕີມນ້ຳນີ້ ຄົນໜຶ່ງກໍຈະໃສ່ຈອກໜຶ່ງ. ດູດໝົດຈອກໜຶ່ງ ຫຼືວ່າສອງຈອກ ແລ້ວກໍແມ່ນໝົດອັດຕາພີ່ນ້ອງເນາະ ຄົນໃໝ່ດູດຕໍ່. ນີ້ ກໍຊຸດໜຶ່ງກໍຈະມີຢູ່ສີ່ຫ້າຄົນພີ່ນ້ອງ ທີ່ວ່າດູດນຳກັນນີ້ ກໍມີທັງຜູ້ຍິງແດ່ ທັງຜູ້ຊາຍແດ່ເນາະ. ໄດ້ແຊບອະ. ສຸດຍອດເລີຍ. ສຸດຍອດອະ. ໂອເຄເລີຍ. ໂອເຄເລີຍ. ໂຕນີ້ກໍ ໂຕທີ່ວ່າເພິ່ນເຮັດຢູ່ນີ້ເນາະ ເປັນໄມ້ທີ່ວ່າເປັນປອງເປັນປອງພີ່ນ້ອງ ບໍ່ຮູ້ວ່າເພິ່ນເຮັດຈັ່ງໃດ ມັນຈຶ່ງວ່າບ່ອນຄໍນີ້ນະ ເອົາໄມ້ແທ່ງອະ ເຫຼັກແທ່ງ. ເຫຼັກ. ໂອ້ ໂອ້ ໄມ້ອ່ອນ ໄມ້ເຂົ້າ. ໂອ້ ພີ່ນ້ອງເນາະນີ້ ບ່ອນຄໍແບບນີ້ເພິ່ນວ່າເອົາເຫຼັກນ້ອຍໆແທ່ງໃສ່ພີ່ນ້ອງ ໃຫ້ມັນສອດກັນໝົດ ໃຫ້ມັນເປັນຄືທໍ່ນ້ຳຫັ້ນເນາະ. ພວກອັນເປັນເງືອງຽບ. ເບິ່ງ ຂໍອະນຸຍາດເດີ. ເອົາເລີຍ. ເທົ່າໃດຕິ? ໂອ້ ພີ່ນ້ອງເນາະນີ້ ບ່ອນທີ່ວ່າເພິ່ນຈູດບ່ອນກົກມັນພີ່ນ້ອງເນາະນີ້ ເພິ່ນສານໃສ່. ອັນນີ້ເປັນຫຍັງ ເປັນຫຍັງອັນນີ້ນະ? ຍອດຫວາຍອັນນັ້ນ. ຍອດຫວາຍຫວາ? ກົກຫວາຍເນາະ. ນີ້ ເອົານັ້ນສານໃສ່ພີ່ນ້ອງເນາະ ທັງກົກມັນ. ບໍ່ທຳມະດາ ບໍ່ທຳມະດາ. ໂອ້ ແມ່ນທຳມະດານະ. ກວ່າຊິໄດ້ອັນໜຶ່ງນີ້ບໍ່ແມ່ນຂອງງ່າຍເນາະ. ຂອງແທ້. ທຳມະຊາດ. ຄົນບໍ່ສ້າງນີ້ເຮັດບໍ່ໄດ້ແລ້ວ. ຄົນບໍ່ສ້າງເຮັດບໍ່ໄດ້ເນາະ. ປ້າໂທ້ ພີ່ນ້ອງເນາະ ທາງນີ້ກະເພິ່ນກຳລັງເວົ້າວຽກ ກະຍັງບໍ່ແລ້ວ. ວຽກອາທິດເກົ່າ. ນີ້ເອື້ອຍພອນມາແລ້ວເນາະ. ອ້າຍມາພີ້ ອ້າຍມາພີ້ລູກ. ໂດຍ ສະບາຍດີລູກ. ໂດຍ ສະບາຍດີເອື້ອຍພອນ. ໂດຍ ດຽວນີ້ລະແມ່ນເວົ້າວຽກແລ້ວແລ້ວເນາະ ດຽວນີ້ເນາະ. ໂອ້ ອັນນີ້ເວົ້າວຽກເລື່ອງຫຍັງເດ້? ວຽກເກົ່າ ວຽກເກົ່າແຕ່ກີ້ຕອນເອົາຜົວພຸ້ນຕິ? ອໍ ໂດຍ ນີ້ ຂ້ອຍມາມື້ນີ້ກະບໍ່ມີຫຍັງ ຂ້ອຍຊື້ຜ້າຫົ່ມໃຫ້ລາວຕິ. ຂ້ອຍຊື້ຜ້າຫົ່ມອັນໜຶ່ງ ແລ້ວກະກັບເກືອກັບແປ້ງນົວມາໃຫ້ນີ້. ຜ້າຫົ່ມກະຢູ່ຫັ້ນແຫຼະ ເມື່ອກີ້ຍັງບໍ່ທັນໄດ້ໃຫ້ ເພາະວ່າເຂົ້າໄປເມື່ອກີ້ກະມີວຽກຫັ້ນນີ້. ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ສົມຫວັງ ຢູ່ທາງປະເທດສະວິດເຊີແລນນີ້. ເປັນເງິນທີ່ວ່າເຮົາຊື້ສັງກະສີທີ່ວ່າເຮົາມາຕໍ່ຫ້ອງຄົວໂຕນີ້ແຫຼະ ມັນເຫຼືອ ແລ້ວກະດຽວນີ້ ມື້ນີ້ເຈົ້າຂຶ້ນເຮືອນໃໝ່ ແລ້ວກະຂ້ອຍກະຊື້ຜ້າຫົ່ມກັບເກືອກັບແປ້ງນົວມາໃຫ້ນີ້. ຂ້ອຍວ່າຢາກຈະຊື້ສາດ ຊື້ຖ້ວຍ ຊື້ບ່ວງໃຫ້ເຈົ້າ ແຕ່ວ່າເງິນມັນບໍ່ພໍ. ປ້າໂທ້ ມັນນັ້ນໂພດ ມາພີ້ ຕາກແດດໜ້ອຍໜຶ່ງ ຕາກແດດໜ້ອຍໜຶ່ງເນາະ ກໍບໍ່ເປັນຫຍັງ. ອ້າຍຈະເຮັດຈັ່ງໃດທີນີ້? ຕັດສິນໃຈບໍ່ເຂົ້າແລ້ວໂຮງຮຽນນະ? ບໍ່ເຂົ້າແລ້ວ. ປີໜ້ານີ້ເຂົ້າຮຽນຕໍ່ຢູ່ນີ້ເນາະ ປີໜ້າເນາະ. ໂທ້ ເຄື່ອງມຶງດູ ຊົງເສື້ອນີ້ຂາດໝົດ ນຸ່ງຈະໄດ້ໃຫ້ມັນຂາດ. ນີ້ ຜົມນີ້ຍາວກໍຕັດໄດ້ເນີ. ມື້ອື່ນມື້ຮືລະໄປຕັດເນີ ຜົມເນີ ບໍ່ຕ້ອງປະໃຫ້ຍາວແບບນີ້ໂອ້ ເນີ. ດຽວນີ້ເຮັດແມ່ນຫຍັງເພິ່ນກິນ? ແບ້ ແບ້ ແບ້ໜຶ່ງໂຕ ແບ້ໂຕໜຶ່ງກັບແມ່ນຫຍັງ? ໄກ່ສອງໂຕ ແບ້ໂຕໜຶ່ງກັບໄກ່ສອງໂຕ. ເປັນແບ້ເຈົ້າລ້ຽງຕິ? ແມ່ນ. ອໍ ເຈົ້າມີຈັກໂຕເດ້ແປ? ອ້າຍລາວວ່າຕົກມ້ວຍ ມີແຕ່ໂຕດຽວຫັ້ນ. ແລ້ວຊ້ຳມື້ນີ້ຂຶ້ນເຮືອນໃໝ່. ສົມມຸດວ່າຖ້າເຮົາບໍ່ຂຶ້ນເຮືອນໃໝ່ນີ້ ເຮົາມາຢູ່ລ້າໆນີ້ບໍ່ດີຫວາ? ສົມມຸດວ່າອຽລະກາກາງນີ້ ອຽລະກາກາງ ອຽລະຊູນີ້ ກູດຈະເກີນອັນເລີ ຕ້ອງປັນເຕກາ ແຕ່ຈະເລີ ເລີໄອກາ. ຂ້າມັນ ອໍ. ສົມມຸດວ່າຖ້າເຮົາບໍ່ຂຶ້ນເຮືອນໃໝ່ນີ້ ເຮົາມາຢູ່ລ້າໆນີ້ບໍ່ດີ ຕ້ອງໄດ້ຂຶ້ນເຮືອນໃໝ່ກ່ອນແລ້ວຈຶ່ງມາຢູ່. ກະຜ່ານມາກໍຄືເຮົາມາຢູ່ແບບຊົ່ວຄາວເນາະ ແລ້ວກະດຽວນີ້ກໍຄືມາຂຶ້ນເຮືອນໃໝ່ ແລ້ວກະຢູ່ແບບຖາວອນເລີຍ ແບບຢູ່ແບບວ່າເປັນຫໍເປັນເຮືອນແທ້ໆເລີຍເນາະ. ແບບຜ່ານມາກະຢູ່ແບບວ່າຍັງບໍ່ແຈບເນາະ ແບບວ່າຍັງບໍ່ຂຶ້ນເຮືອນໃໝ່ເທື່ອເນາະ. ໂດຍ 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 ໂດຍ. ອັນເຫັນລາວໄຫ້ຕຳນັ້ນ ເພິ່ນມາຊ່ວຍຕິ? ແມ່ນ. ອໍ ແບບເປັນໄທບ້ານເພິ່ນຂຶ້ນເຮືອນໃໝ່ ແລ້ວກະບາງຄົນກໍຊື້ຜ້າຫົ່ມ ບາງຄົນກໍເອົາລາວໄຫ້ມາຊ່ວຍແບບນີ້. ໂດຍ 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 ກະໂອເຄແຫຼະ ກະຢູ່ດີມີແຮງເດີ. ເປັນຈັ່ງໃດກະເປັນເຮືອນຄ້ຳເຮືອນຄູນ ເຮັດຫຍັງກະໃຫ້ມັນໝານ ເຮັດໄຮ່ກະໃຫ້ມັນໄດ້ເຂົ້າຫຼາຍໆ ມາຂາຍຈຶ່ງຈະໄດ້ເງິນເນາະ. ອ້າຍກໍດຽວນີ້ກໍໃຫຍ່ແລ້ວ ດຽວນີ້ກໍບໍ່ຕ້ອງດື້ເດີອ້າຍເດີ. ດຽວນີ້ກໍແມ່ເຮັດວຽກ ແລ້ວກໍຊ່ວຍວຽກແມ່ແດ່ ບໍ່ແມ່ນແຕ່ວ່າຍາມໃດກໍຈະໄປຫຼິ້ນໄປຫຼິ້ນຢ່າງດຽວຫັ້ນນະ. ແມ່ເຮັດວຽກນີ້ ເບິ່ງແມ່ນີ້ຈ່ອຍແລ້ວ ເຮັດວຽກຫັ້ນນະ. ອ້າຍກໍຊ່ວຍແມ່ແດ່ ເຮັດວຽກ. ດຽວນີ້ອ້າຍກໍເປັນຜູ້ຊາຍແດ່ ກໍໃຫຍ່ແດ່ນະ. ດຽວນີ້ແຮງຂອງອ້າຍນີ້ສ່ຳກັບແຮງຂອງແມ່ແລ້ວເດ້. ດຽວນີ້ນະ ອ້າຍເປັນຜູ້ຊາຍແລ້ວເດ້ເນີ. ແມ່ໄປເຮັດໄຮ່ເຮັດຫຍັງກະ ອັນໃດທີ່ວ່າເຮົາຊ່ວຍແມ່ໄດ້ ແລ້ວກະເຮົາກໍຊ່ວຍແມ່ເຮັດເນີ. ຕ້ອງດື້ນຳແມ່ ໂອ້ ແມ່ບອກຫຍັງກໍຟັງຄຳແມ່. ໂອ້ ອັນໃດ ຕ້ອງດື້ເດ້. ນີ້ເບິ່ງເກີບກໍຂາດໝົດແລ້ວ. ໂອ້ ໃສ່ຈະໄດ້ຈົນວ່າຂາດ. ເອົາ ບໍ່ຕ້ອງໄຫ້ ບໍ່ຕ້ອງໄຫ້. ບໍ່ຕ້ອງໄຫ້ ບໍ່ຕ້ອງໄຫ້. ໂອເຄ ໂອເຄ ມີວຽກຫຍັງກະໄປເບິ່ງເພິ່ນ ເບິ່ງແຂກເບິ່ງລີ ເຮັດຫຍັງກະພາເຂົາກິນ. ບໍ່ຕ້ອງໄຫ້ ບໍ່ຕ້ອງໄຫ້ເດີ. ຕ້ອງນ້ອຍໃຈແຫຼະ ມີຫຍັງອ້າຍກໍຄ່ອຍມາເບິ່ງເດີ. ໃຈນ້ອຍພີ່ນ້ອງເອີຍເນາະ ເວົ້າຫຍັງໜ້ອຍໜຶ່ງກໍໄຫ້. ເມັດ ເມັດ ບໍ່ຕ້ອງໄຫ້ເດີ. ມີແຕ່ເບິ່ງມື້ອື່ນມື້ຮືແລ້ວກໍໄປຕັດຜົມຄືອ້າຍວ່າເດີ. ໂອເຄ ໂອເຄຊັ້ນນະ. ເບິ່ງຜ້າຫົ່ມຂ້ອຍກໍປະຢູ່ຫັ້ນແຫຼະ ຜ້າຫົ່ມກັບເກືອກັບແປ້ງນົວນີ້. ເມັດ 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 ບໍ່ຕ້ອງໄຫ້ແຫຼະ. ປີນີ້ບໍ່ໄດ້ເຂົ້າໂຮງຮຽນ ກໍປີໜ້າຄ່ອຍເຂົ້າບ່ອນໝໍນີ້ເດີ. ອັນນີ້ຕອນເຊົ້ານີ້ສູ່ຂວັນເດ້ ວ່າຕອນເຊົ້ານີ້ສູ່ຂວັນເດ້ ມັດຕິເດ້ເນາະ ພີ່ນ້ອງເນາະ. ນີ້ຂຶ້ນເຮືອນໃໝ່ສູ່ຂວັນເນາະ. ໂອເຄ ໂອເຄ. ຫຼັງຈາກກໍຄືລົມວຽກລົມການແລ້ວພີ່ນ້ອງເນາະ ກໍຈະເປັນການກິນເຂົ້າສາມັກຄີເນາະ. ກໍຕົວນີ້ກໍຈະເປັນພາເຂົ້າ ຄືເປັນເຖົ້າແກ່ເພິ່ນພີ່ນ້ອງເນາະນີ້. ເພິ່ນກໍເອົາຄູດອຍມານັ່ງນຳນີ້ເນາະ. ຂອງກິນກໍມີຫຼາຍຢ່າງຢູ່ພີ່ນ້ອງເນາະ. ກໍຕົວນີ້ກໍຈະເປັນແກງຂົມຊອຍ ແລ້ວກໍຕົວນີ້ເປັນເລືອດ ຕົວນັ້ນເປັນແກງທຳມະດາໜ້ອຍເນາະ. ເອົາ ເຊີນເລີຍເດ້. ນີ້ເນາະພີ່ນ້ອງ ກະມາເມື່ອກີ້ຍັງບໍ່ທັນໄດ້ມັດແຂນອວຍພອນເພິ່ນກັບນ້ອງອາຍພີ່ນ້ອງເນາະ. ດຽວຈະມັດແຂນອວຍພອນກັບນ້ອງອາຍພີ່ນ້ອງເອີຍ. ເງິນຄຳເງິນຄູນ ເງິນເຮງເງິນໝານ. ຄຳຄູນເດີ. ໃນໂອກາດໃໝ່. ໄວໆ ໂຕໄວໆ ຊ່ວຍວຽກ. ກະໂອເຄເນາະພີ່ນ້ອງ ຫຼັງຈາກທີ່ວ່າຄູດອຍມາຂຶ້ນເຮືອນໃໝ່ເອື້ອຍພອນເພິ່ນເນາະ ກະຕອນນີ້ກະຄືຊາວບ້ານເພິ່ນກະກຳລັງທີ່ວ່າຈະດູດເລົ້າໄຮ່ເນາະ. ກະດຽວນີ້ຫຼັງຈາກເພິ່ນກິນເຂົ້າກິນນ້ຳແລ້ວ ພີ່ນ້ອງເນາະ ກະເພິ່ນກຳລັງຈະ ກະຄືຂ້າໝູອີກໂຕໜຶ່ງ ພີ່ນ້ອງເອີຍເນາະ. ກະມື້ນີ້ມີໝູແດ່ ມີແບ້ແດ່ຫັ້ນນະເນາະ. ແຕ່ວ່າໝູໂຕນີ້ບໍ່ກ່ຽວກັບອັນຂຶ້ນເຮືອນໃໝ່ ພີ່ນ້ອງ. ໝູໂຕນີ້ເປັນວຽກເກົ່າທີ່ວ່າຕອນເອື້ອຍພອນເອົາຜົວເນາະ. ແຕ່ວ່າກໍຄືໝູໂຕນີ້ເປັນທາງເຂີຍຫັ້ນນະເນາະ, ທາງເຂີຍທີ່ວ່າຕ້ອງຂ້າໃຫ້ ກໍຄືທາງລຸງຕາກິນຫັ້ນນະເນາະ. ແຕ່ວ່າຕອນນັ້ນກໍຄືເອື້ອຍພອນກັບຜົວຍັງບໍ່ໄດ້ເຮັດເທື່ອເນາະ. ແລ້ວກະດຽວນີ້ເອື້ອຍພອນເພິ່ນຂຶ້ນເຮືອນໃໝ່ ເພິ່ນກໍເລີຍຖືໂອກາດໂຕນີ້ກໍຄືເຮັດໃຫ້ມັນແລ້ວຫັ້ນນະ, ເພາະວ່າເປັນວຽກທີ່ວ່າຍັງຄ້າງຄາຕັ້ງແຕ່ຕອນຜົວຍັງຢູ່ພຸ້ນແຫຼະ ພີ່ນ້ອງເນາະ. ກະເປັນຕາດຸໂຕນເຕີບ ພີ່ນ້ອງ. ເອື້ອຍພອນເພິ່ນກະບໍ່ມີຫຍັງເນາະ ມື້ນີ້ຫັ້ນນະ, ແມ້ກະທັ່ງສາດທີ່ວ່າຈະປູໃນເຮືອນໃຫ້ຊາວບ້ານເພິ່ນນັ່ງກະຍັງບໍ່ມີຫັ້ນນະເນາະ. ກະຄືໃຫ້ພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ, ກະຊາວບ້ານເພິ່ນມາກະມານັ່ງລ້າໆໃນເຮືອນ, ສາດປູກະບໍ່ມີ ພີ່ນ້ອງເອີຍເນາະ. ກະເອັນດູສົງສານ ແຕ່ວ່າກະເຮັດຫຍັງບໍ່ໄດ້ ພີ່ນ້ອງເນາະ, ເພາະວ່າຄູດອຍກະບໍ່ມີງົບພໍທີ່ວ່າຈະຊື້ສາດ ຊື້ຜ້າເສື່ອ ຊື້ຖ້ວຍ ຊື້ບ່ວງມາໃຫ້ເອື້ອຍພອນເພິ່ນພໍຫັ້ນນະເນາະ. ກະມາມື້ນີ້ກະຄືຊື້ແຕ່ຫຍັງ ຜ້າຫົ່ມກັບເກືອແປ້ງນົວນັ້ນແຫຼະ ມາໃຫ້ເອື້ອຍພອນເພິ່ນ, ເຊິ່ງວ່າກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນເນາະ, ຊື່ວ່າແມ່ສົມຫວັງ ຢູ່ທາງປະເທດສະວິດເຊີແລນ. ແລ້ວກະຄູດອຍກະມັດແຂນເອື້ອຍພອນກັບນ້ອງອ້າຍຄົນໜຶ່ງ 50,000 ກີບເນາະ, ສອງຄົນກະເປັນຢູ່ 100,000 ກີບ ພີ່ນ້ອງເອີຍເນາະ. ກະຊ່ວຍເພິ່ນເທົ່າທີ່ວ່າເຮົາຈະຊ່ວຍໄດ້ ພີ່ນ້ອງເອີຍເນາະ. ກະໃຈເຮົານີ້ກະຢາກຊ່ວຍເພິ່ນໃຫ້ເຕັມທີ່ຫັ້ນແຫຼະ, ແຕ່ວ່າເຮົາກະຂາດກຳລັງຊັບ, ກຳລັງຊັບເຮົາບໍ່ພຽງພໍ, ເຮົາກໍຊ່ວຍເພິ່ນເທົ່າທີ່ວ່າເຮົາຊ່ວຍໄດ້ເນາະ. ກະຄືຄູດອຍໄດ້ຖາມເອື້ອຍພອນເພິ່ນຫັ້ນນະ ວ່າຖ້າມັນຫຍຸ້ງຍາກ ມັນບໍ່ມີ ກະຄືຖ້າຫາກວ່າເຮົາບໍ່ຂຶ້ນເຮືອນໃໝ່ ມັນກະຊິດີບໍ່ນະ. ເອື້ອຍພອນເພິ່ນບອກວ່າຕາມຮີດຕາມຄອງມັນກະຕ້ອງໄດ້ຂຶ້ນຫັ້ນນະ, ຖ້າຫາກວ່າບໍ່ຂຶ້ນກະຄືມັນບໍ່ດີ ພີ່ນ້ອງເນາະ. ມາຢູ່ກະຈະເປັນແນວນັ້ນເປັນແນວນີ້ຫັ້ນແຫຼະ ຕາມຄວາມເຊື່ອຂອງເພິ່ນ ພີ່ນ້ອງເອີຍເນາະ. ກະຈະປະມານນີ້ ພີ່ນ້ອງ, ສຳລັບຄລິບນີ້ເນາະ ກະຄືມາຂຶ້ນເຮືອນໃໝ່ໃຫ້ກັບເອື້ອຍພອນ ພີ່ນ້ອງເອີຍເນາະ. ກະສຸດທ້າຍກະຂໍອວຍໄຊໃຫ້ພອນເນາະ, ກະຄືຜູ້ໃຫຍ່ໃຈບຸນເນາະ ກະຄືແມ່ສົມຫວັງ ທີ່ວ່າຢູ່ທາງປະເທດສະວິດເຊີແລນເນາະ. ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ, ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ປາດຖະໜາສິ່ງໃດ ຄິດສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະເປັນຄລິບໃດຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ສຳລັບມື້ນີ້ ຄູດອຍຕ້ອງກ່າວຄຳວ່າ ສະບາຍດີ.